ໂອ້ຍ ເມືອແມ້. ວຽກນ້ອງບໍ່ແລ້ວເດ້. ໄປໂລດ ມີແຕ່ວ່າທ້າຍເດືອນນ້ອງມາເອົາເງິນເດືອນເລີຍ. ກູກັບໄປນອນກ່ອນ. ນ້ອງມາແລ້ວຫົວໜ້າ. ຂັດຄຳສັ່ງອ້າຍບໍ? ສະບາຍດີນ້ອງໆ. ມື້ນີ້ນີ້ອ້າຍເອີ້ນພວກນ້ອງມາປະຊຸມນີ້ນະ ປີໜ້ານີ້ນະ ອ້າຍຊິປັບນະໂຍບາຍໃໝ່ສຳລັບບໍລິສັດເຮົານີ້ນະ ຈະປັບໃຫ້ຄຸນນະພາບຂອງຊີວິດຂອງພະນັກງານເຮົານີ້ດີຂຶ້ນກວ່າເກົ່າ ວ່າຊັ້ນວ່າໄປ. ແຕ່ວ່າເຮັດວຽກນຳໃຜ ເຮັດວຽກກັບອ້າຍນີ້ວ່າດີທີ່ສຸດ ວ່າຊັ້ນວ່າໄປ ໃຫ້ບໍລິສັດອື່ນເຂົາເຈົ້າອິດສາຕາຮ້ອນຊະ. ອັນທຳອິດນີ້ອ້າຍຊິປັບເລື່ອງເວລາເຮັດວຽກ. ອາທິດໜຶ່ງປົກກະຕິແຕ່ເກົ່າເຮົາເຮັດວຽກນີ້ແມ່ນ 6 ມື້ເນາະ ອ້າຍຊິປ່ຽນໃໝ່. ບັດນີ້ພວກນ້ອງມາເຮັດວຽກແຕ່ 3 ມື້ພໍ ແລະ ແຕ່ລະມື້ເຮັດວຽກແຕ່ 3 ຊົ່ວໂມງ ແລະ ທີ່ເຫຼືອໃຊ້ຊີວິດເມືອນອນຢູ່ບ້ານ work from home ຫັ້ນນາ. ປະມານວ່າແບບນັ້ນນະ. ເອົາ ຍຸກໃໝ່ແລ້ວເດ້ ຍຸກ AI ບໍ່ຈຳເປັນຕ້ອງເຮັດວຽກຫຼາຍ. ວ່າບາດເງິນເດືອນນີ້ຫົວໜ້າ ໄດ້ຂຶ້ນໃຫ້ຢູ່ຫວາ? ສຳລັບເງິນເດືອນນີ້ ອ້າຍຊິເພີ່ມໃຫ້ອີກສອງເທົ່າ ທັງເງິນເດືອນທັງໂບນັດ ຄືວ່າໃຫ້ເຕັມເລີຍຊະໄປ. ຄືຕົວຢ່າງ ທ້າວກະຕ່າຍນີ້ໄດ້ເງິນ 5 ລ້ານເນາະ ກະເລີ່ມເດືອນໜ້ານີ້ຊິໃຫ້ເປັນ 15 ລ້ານເລີຍ. 15 ລ້ານ ເຮັດວຽກນ້ອຍໆ ພັກຜ່ອນຫຼາຍໆ ຢາກໄປໃຊ້ຊີວິດ ຢາກໄປທ່ຽວ ໄປຫຼິ້ນໄປທ່ຽວ ພວກເຈົ້າໃຊ້ຊີວິດຕົວພວກເຈົ້າໂລດ ບໍ່ຕ້ອງຫ່ວງນຳວຽກນະ ມີຫຍັງອ້າຍໂທຫາດອກ. ສຳລັບຜູ້ຍິງນີ້ຈະພິເສດໜ້ອຍໜຶ່ງ ຖ້າວ່າເຈັບທ້ອງນີ້ແມ່ນ ສຳລັບຜູ້ຍິງນີ້ແມ່ນໃຫ້ພັກ 20 ມື້ເລີຍ. ກໍຄືວ່ານັບຈາກມື້ທີ່ເຈັບທ້ອງນະ ປະຈຳເດືອນຫັ້ນນະ ໄປຍາວໄປເລີຍ ອີກ 20 ມື້ແມ່ນບໍ່ໃຫ້ມາ ບໍ່ໃຫ້ມາເຮັດວຽກແຕ່ອາທິດດຽວພໍ. ໂອ້ຍ ເຈັບກະເພາະເດ້ຊັ້ນ. ເອົ້າ ເຈັບກະເພາະກໍພັກເປັນເດືອນໂລດແຫຼະເນາະ. ກະເພາະສຳຄັນເດ້ ບໍ່ມີກະເພາະກິນເຂົ້າບໍ່ໄດ້ເດ້. ອັນນີ້ກໍຖືວ່າຈະເປັນສະຫວັດດີການໃໝ່ຂອງປີໜ້າ ເຮົາເລີ່ມໃຊ້ນັບແຕ່ເດືອນໜ້າເປັນຕົ້ນໄປເນາະ. ຊົມເຊີຍ. ຊົມເຊີຍ ຊົມເຊີຍ ຊົມເຊີຍ. ໂອ້ຍ. ເອົ້າ ເປັນຈັ່ງໃດ ບໍ່ສະບາຍຫວານາງ? ໂອ້ຍ ນ້ອງເປັນໄຂ້ໜ້ອຍໜຶ່ງນະອ້າຍນ້ອຍ. ໂອ້ຍ ເມືອແມ້. ໃຫ້ເມືອແທ້ໆນີ້ຫວາ? ເມືອແທ້ໆ ໃຫ້ພັກເດືອນໜຶ່ງເລີຍ. ວຽກນ້ອງບໍ່ແລ້ວເດ້. ຢ່າ ໄປໆ ໄປ ບໍ່ເຮັດ ບໍ່ເຮັດ ໄປ ໄປໂລດ. ແມ່ນບໍ່? ໄປໂລດ ມີແຕ່ວ່າທ້າຍເດືອນນ້ອງມາເອົາເງິນເດືອນເລີຍ. ພັກເດືອນໜຶ່ງ ໂອ້ ສຳຄັນເດ້ ເປັນໄຂ້ນະ. ເມືອເລີຍ ເມືອເລີຍ. ຕົກລົງຄ່ະ. ເອົ້າ ຊົງງ່ວງຊົງເຫງົາແທ້. ໂອ້ຍ ມື້ຄືນນີ້ໄປສັງສັນໜ້ອຍໜຶ່ງ. ໄປສັງສັນ? 2 ໂມງກາງຄືນຍັງໄດ້ນອນ. ແລ້ວໂຕຕື່ນຈັກໂມງບາດນີ້? 7 ໂມງມື້ເຊົ້ານີ້. ໂຕນອນມີແຕ່ 5 ຊົ່ວໂມງ? ແມ່ນ. ໂອ້ຍ ມັນບໍ່ໄດ້ຕາຍ ນອນ 5 ຊົ່ວໂມງມາເຮັດວຽກມັນບໍ່ໄດ້ເຕັມທີ່. ໂຕຕ້ອງ ຢ່າງຂີ້ຮ້າຍເຮົາຕ້ອງນອນນະ 8 ຊົ່ວໂມງຕໍ່ມື້ນັ້ນນະ. ສະແດງວ່າໂຕຍັງຂາດອີກ 3 ຊົ່ວໂມງນີ້ ໂຕກັບໄປນອນກ່ອນ. ກັບໄປນອນອີກ 3 ຊົ່ວໂມງຄ່ອຍມາໃໝ່. ນ້ອງມາແລ້ວຫົວໜ້າ. ມາກະຢ່າ ກັບໄປກ່ອນ ກັບໄປນອນ. ນອນຢູ່ເຮືອນ. ເມືອນອນ. ຂັດຄຳສັ່ງອ້າຍບໍ? ຂັດຄຳສັ່ງອ້າຍເດ້. ໄປນອນຫວາ? ໄປນອນຈັ່ງໃດ? ໂຕນອນຢູ່ນີ້ນະ. ເວີຍ ຍາມວຽກຍາມງານ ວຽກກະເຮັດຊ້າກ່ອນໝູ່. ວຽກຫັ້ນແລ້ວ ລະວ່າວຽກບໍ່ກະຫຼາຍນະ. ທິດໜຶ່ງເຮັດວຽກ 6 ມື້ ເປັນໂຊນາ ເງິນເດືອນບໍ່ຂຶ້ນຫັ້ນນະ 2 ລ້ານຄືເກົ່າ. ຫັ້ນແຫຼະ ໂຕລະມີແຕ່ນອນ ແຕ່ນອນ. ໂອ້ ເຮັດວຽກໃຫ້ມັນຄຸ້ມເງິນເດືອນບໍລິສັດຈ້າງແດ່ແມ້ 2 ລ້ານເດ້. ຂໍໂທດຫຼາຍ. ຈ້າງເງິນເດືອນນະ. ຫຼາຍນະ. ຝັນບໍ່ເນຍ ຝັນຄັກແທ້ວະ ຝັນຈັ່ງຊີ້. ໂອ້ຍ ຫົວໜ້ານີ້ວ່າປຸກກ່ອນເວີຍ.